ຄົນລາວ ຫຼື ຕ່າງຊາດທີ່ເຂົ້າມາປະເທດໄທ ສາມາດມາຮຽນຢູ່ໄທໄດ້ບໍ່? ໄດ້ເນາະ, ຢ່າງເຊັ່ນເຮົາຮຽນບໍ່ຈົບຢູ່ລາວມາຈັ່ງຊີ້ນະ ກໍຄືສາມາດມາຮຽນຕໍ່ຢູ່ໄທໄດ້ ກໍຄືແບບວ່າຮຽນຕໍ່ ກສນ ແຕ່ວ່າຕອນນີ້ປ່ຽນເປັນ ສກລ ແລ້ວ ກໍຄືແຕ່ວ່າເຮົາຕ້ອງມີບັດແຮງງານ ຫຼືວ່າບັດສີຊົມພູ ກໍສາມາດຮຽນຢູ່ໃນປະເທດໄທໄດ້. ແລ້ວກໍຖ້າເຮົາຮຽນຈົບແບບປະຖົມ ມ.ຕົ້ນ ມ.ປາຍ ຢູ່ພີ້ໄດ້ ເຮົາກະສາມາດໄປຕໍ່ມະຫາໄລໄດ້. ອໍ ຄືແບບເຮົາຮຽນຈົບ ມ.ປາຍເນາະ ຢູ່ລາວ ແລ້ວເຮົາສາມາດມາຕໍ່ມະຫາໄລໄດ້ເລີຍ. ຄັນເຮົາບໍ່ຈົບ ມ.ປາຍ ແມ່ນເຮົາເຂົ້າຮຽນເລີ່ມຕົ້ນແຕ່ປະຖົມແມ່ນບໍ່? ແມ່ນ ຫຼືວ່າສາມາດແບບທຽບໄດ້ ແບບວ່າທຽບໂອນໄດ້. ແຕ່ວ່າເອກະສານສຳຄັນໃນການມາຮຽນນັ້ນກໍຄືມີ MOU ຫຼືບັດສີຊົມພູແມ່ນບໍ່ສາວແຕງ? ແມ່ນ ບັດ MOU ແລ້ວກໍພາສະປອດ ຫຼືວ່າບັດສີຊົມພູກໍໄດ້ ແຕ່ວ່າຕ້ອງເປັນບັດແຮງງານເດີ ເຖິງຈະຮຽນໄດ້ ຖ້າເປັນພາສະປອດຮຽນບໍ່ໄດ້ ແຕ່ວ່າພາສະປອດກໍຮຽນໄດ້ ແຕ່ວ່າໄດ້ຮຽນແຕ່ພາສາໄທ ແຕ່ວ່າບໍ່ໄດ້ວຸດການສຶກສາ. ຄັນວ່າເຮົາມີບັດແຮງງານນີ້ ເຮົາມີວຸດການສຶກສາເນາະ. ແມ່ນ ໄດ້ວຸດການສຶກສາເລີຍ. ໂອ້ ເຊັ່ນແບບເຮົາຮຽນຈົບປະຖົມນີ້ ເຮົາກໍຊິໄດ້ວຸດປະຖົມ. ປະມານນີ້ເນາະທຸກຄົນ. ຄັນຜູ້ໃດເຫັນຄລິບນີ້ເນາະ ຢາກມາຮຽນຢູ່ໄທກໍສາມາດມາຮຽນໄດ້ເນາະ. ຄ່າເທີມເພິ່ນຈ່າຍເລີຍນະ? ຖ້າຮຽນ ສກລ ກໍຄືຮຽນຟຣີ. ໂອ້ ຮຽນຟຣີ. ໂດຍ ເອີຍ ດີອີ່ຫຼີເນາະທຸກຄົນ. ສະຫວັດດີການເພິ່ນດີອີ່ຫຼີ. ບໍ່ແມ່ນແຕ່ຄົນລາວເດ້ ແຕ່ແບບຄົນໄທ ຄົນລາວ ຄົນພະມ້າ ຄົນຫວຽດນາມ ຄົນຈີນ ຄົນອີ່ຫຍັງ ກໍຖ້າມີບັດແຮງງານ ຄືສາມາດຮຽນໄດ້ເບິດເລີຍ ໂອ້ ທຸກສັນຊາດເລີຍ. ດີອີ່ຫຼີເນາະ ເພິ່ນເປີດໂອກາດໃຫ້ຫຼາຍຄົນອີ່ຫຼີ. ແມ່ນ. ມາເດີທຸກຄົນເດີ ຄັນຜູ້ໃດຢາກມາຮຽນຢູ່ໄທກໍເນາະ ຮຽນຟຣີ ບໍ່ມີຄ່າໃຊ້ຈ່າຍ ຂໍແຕ່ວ່າມີບັດແຮງງານ ຫຼືວ່າບັດສີຊົມພູເນາະ ເຮົາມາຖືກຕ້ອງຕາມກົດໝາຍເນາະ.